ເຈົ້າ ສະບາຍດີເນາະ, ມື້ນີ້ເຮົາມາປົດລັອກ Apple ID ຈາກຫ້າງຮ້ານຄັກດີເນາະ. ມື້ນີ້ມີລູກຄ້າເພິ່ນມາປົດລັອກ Apple ID ໜຶ່ງໜ່ວຍ ເປັນ iPhone 5S ເຊິ່ງໜ່ວຍກໍຄືວ່າຍັງຄາລັອກ ID ຢູ່ເນາະ. ເຊິ່ງເລກອີມີທີ່ເຮົາເຫັນກໍນີ້ເນາະ. ເຈົ້າ ຊູມແຮງເຈົ້າ. ຕອນນີ້ເຮົາຈະມາທົດລອງປົດລັອກ ID ກັນເນາະ. ພີ່ມາຈັບໃຫ້ມາ ຈັບກ້ອງໃຫ້ມາ. ໂອເຄ ໜ່ວຍທີ່ຄ້າງ ID ເຮົາຈະປົດລັອກໄປຕາມຂັ້ນຕອນທຳມະດາເນາະ. ອາດຈະລອງສຽບ connect ໃສ່ຄອມເບິ່ງ. ອັນນີ້ແມ່ນໂທລະສັບໜ່ວຍນີ້ແມ່ນຍັງຄ້າງ ID ຢູ່ເນາະ. ໂຟກັສໄປເລີຍເນາະ. ໂອເຄ ບັດນີ້ເຮົາຈະມາເບິ່ງຢູ່ຄອມອີກທ່ຽວໜຶ່ງ. ອັນນີ້ກໍແມ່ນ ID ທີ່ຄ້າງເນາະ ກໍບວກກັບທີ່ເຮົາໄດ້ເປີດໃຫ້ເບິ່ງທຳອິດ. ຖ້າທ່ານໃດສົນໃຈກໍສາມາດເຂົ້າມາປົດນຳທາງຮ້ານເຮົາໄດ້ເລີຍເນາະ. ຂໍຂອບໃຈ.